ຢືນຢັນຢ່າງເປັນທາງການແລ້ວວ່າບໍລິສັດລາວສະຕາ ຫຼືວ່າຢູນິເທວເນາະ ໄດ້ລິຂະສິດບານໂລກ 100% ຢູ່ໃນລາວ ເຊິ່ງເພິ່ນຈັດການຖະແຫຼງຂ່າວໄປມື້ຄືນນີ້. ຄລິບນີ້ເຮົາຊິມາເວົ້າເລື່ອງຂັ້ນຕອນລາຍລະອຽດ ຫຼືວ່າວິທີການເບິ່ງວ່າມັນຊິເບິ່ງຈັ່ງໃດ. ແຕ່ວ່າບອກໄວ້ກ່ອນວ່າຂ້ອຍບໍ່ໄດ້ໂຄສະນາຫຍັງຈາກເພິ່ນທັງສິ້ນເນາະ. ອັນນີ້ເປັນຂໍ້ມູນທີ່ຂ້ອຍໄປຊອກມາໃນຖານະຄົນມັກເບິ່ງບານຜູ້ໜຶ່ງ. ການພາກຈະໄປພາກເປັນພາສາລາວ ເຮົາຊິໄດ້ຍິນຄຳວ່າເຕະແຈ, ເອົາຫົວແດັດ, ແອັດສະປາຍ, ປອກຈຸຍການ, ໂກດດີວົວ ອີ່ຫຍັງນີ້ເນາະ. ທີ່ຈິງມັນເປັນທັບສັບຈາກພາສາຝຣັ່ງ. ອັນທຳອິດຄື ພວກເຈົ້າຕ້ອງມີແອັບລາວທີວີ ເປັນແອັບຂອງບໍລິສັດລາວສະຕາເນາະ. ຫຼັງຈາກໄປໂຫຼດແອັບມາແລ້ວ ເຈົ້າໃຊ້ເຄືອຂ່າຍໃດ ເຈົ້າກໍສາມາດເຂົ້າໄປເບິ່ງໄດ້ເນາະ, ເຄືອຂ່າຍໃດກໍໄດ້ເນາະ. ຄືຂ້ອຍນີ້ ຂ້ອຍໃຊ້ອີກຫຼັກໜຶ່ງ ແຕ່ວ່າຂ້ອຍກໍສາມາດເຂົ້າໄປໃຊ້ໄດ້ເນາະ. ພຽງແຕ່ປ້ອນເບີມືຖືເຈົ້າ ແລ້ວມັນຈະມີລະຫັດ OTP ສົ່ງມາ ຫຼືຖ້າເຮົາບໍ່ໃຊ້ເບີໂທເດ ສາມາດໃຊ້ອີເມວ, ເຟສບຸກ ແລ້ວກະແອັບເປິ້ນ ID ເຂົ້າໃນການລັອກອິນເຂົ້າໄປໃນແອັບເຂົາເຈົ້າໄດ້ເນາະ. ອັນຕໍ່ມາແມ່ນຄ່າບໍລິການບໍ່ມີເນາະ, ຟຣີ. ຟຣີໃນທີ່ນີ້ແມ່ນສຳລັບເກມທີ່ຖ່າຍທອດສົດຢູ່ ແມ່ນເຮົາຈະໄດ້ເບິ່ງຟຣີ, ແຕ່ຖ້າເຮົາຕ້ອງການເບິ່ງຍ້ອນຫຼັງ ໂຕນັ້ນເຮົາຈະຕ້ອງໄດ້ສະໝັກແພັກເກດ, ເຊິ່ງແພັກເກດເພິ່ນ ຕາມຂ້ອຍໄປເບິ່ງມາເນາະ ໃນນີ້ແມ່ນເລີ່ມຕົ້ນພຽງແຕ່ 55,000 ກີບ ປະມານ 83 84 ບາດ ສຳລັບຄົນໄທທີ່ຢາກເບິ່ງເນາະ. ລວມໆແມ່ນປະມານນີ້. ແລ້ວບັດນີ້ເຂົ້າໄປແລ້ວຫັ້ນນະ ມັນຈະມີແອັບຫຼາຍໆເນາະ, ຢູ່ໃນແອັບລາວທີວີ ມັນຈະມີຫຼາຍໆຊ່ອງໂທລະທັດຫັ້ນແຫຼະ, ມີທັງລາວ ມີທັງໄທ ມີທັງເມກາ ອີ່ຫຍັງ ຊ່ອງດັງໆທີ່ເຮົາເຄີຍເຫັນ. ແລະຊິເບິ່ງຊ່ອງໃດ ຕາມທີ່ມີຂໍ້ມູນຕອນນີ້ ຄືແມ່ນຈະມີຊ່ອງຂອງລາວທີວີຢູ່ໃນຫັ້ນ ຫຼືວ່າເພິ່ນຊິຮ່ວມມືກັບຊ່ອງໃດເນາະ, ຈະວ່າໂທລະພາບແຫ່ງຊາດລາວບໍ່ ຊ່ອງ 1 ຊ່ອງ 3 ບໍ່, ອັນນີ້ເຮົາກໍລໍຖ້າມັນອີກມື້ສອງມື້ ດຽວເພິ່ນກໍມີຄວາມຊັດເຈນອອກມາເນາະ. ອັນນີ້ແມ່ນຂໍ້ມູນຄ່າວໆທີ່ຂ້ອຍໄປລວບລວມມາຕອນນີ້. ຫຼັກໆກໍຄືວ່າເບິ່ງຟຣີ ໄດ້ທຸກເບີເນາະ, ໄດ້ທຸກເຄືອຂ່າຍ ພຽງແຕ່ໃຊ້ແອັບລາວທີວີ ແລ້ວກະພາກລາວ. ຫຼັກໆກໍມີປະມານນີ້ເນາະ.